ຮັບຈ້າງມາ ເອົາເມືອເງິນເທົ່າໃດ? ໄດ້ເທົ່າໃດ? 2 ລ້ານ. 2 ລ້ານ. 2 ລ້ານ. ຈ້າງລົດແຕ່ພຸ້ນຮອດບ້ານເຮົາຈັກແສນເບິດ? 450,000. 450,000. ໂອ້ 450,000. ພີ່ນ້ອງເອີຍ ຈ້າງຄ່າລົດເພື່ອຊິຮອດບ້ານກໍ 450,000. ທັງກິນ ທັງຄ່າລົດ 450,000. ແຕ່ບໍ່ໄດ້ຈ້າງເລີຍໄດ້ ບໍ່ໄດ້ກິນເລີຍ. ອົດເລີຍ. ອົດເລີຍ. ຢູ່ໃນລົດນີ້ບໍ່ກິນເຂົ້າເລີຍ. ອົດເລີຍ ໝູ່ຕະເບີເຂົາຈູເຂົາອົດ. ໂອ້ ບໍ່ໄດ້ກິນເຂົ້າ ມາກິນຢູ່ເຮືອນເລີຍ. ອໍ ຈະອົດໄດ້ເນາະ. ໝູ່ດາວກໍອົດ ອົດເໝືອນກັນ. ອໍ ພີ່ນ້ອງເອີຍ ນີ້ລະວິຖີຊີວິດຂອງສາວລວດ ພີ່ນ້ອງເອີຍ. ຫຼັງຈາກມາແຕ່ໄຮ່ແຕ່ນາກະຕ້ອງໄດ້ເຮັດກິນເດ້. ໃຜຊິເຮັດກິນ ເຈົ້າບໍ່? ເຈົ້າ ຫຼືວ່າສາວເທິງບໍ່? ສາວເທິງ ເຈົ້າບໍ່ຊິແກງໜໍ່ໄມ້? ນ້ອງ. ໃຫ້ນ້ອງ. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ກະຍາມບ່າຍໆ ພີ່ນ້ອງ ຍາມບ່າຍໆ ບັນຍາກາດຫຼັງຈາກຝົນຕົກມາພີ່ນ້ອງເອີຍ ເຮົາກະຊິໄດ້ເລາະຢູ່ໃນບ້ານເຮົານີ້ແຫຼະ ເພາະວ່າກະຊິໄດ້ໄປຫານ້ອງໆ ວ່າຊິພົບພໍ້ຜູ້ໃດພີ່ນ້ອງເອີຍ. ເຮົາກະບໍ່ໄດ້ອອກຄລິບດົນເລີຍພີ່ນ້ອງເອີຍ ເຮົາກະໄປໄຮ່ໄປສວນນັ້ນແຫຼະ ຕາມພາສາວິຖີຊີວິດຂອງບ້ານເຮົານັ້ນແຫຼະພີ່ນ້ອງ. ກະມື້ນີ້ກະຊິໄດ້ພົບພໍ້ນ້ອງໆ ຫຼືບໍ່ ວ່າຢູ່ເຮືອນຫຼືບໍ່ ເພາະວ່າຍາມນີ້ກະຍາມເຮັດໄຮ່ເຮັດນາເດ້ພີ່ນ້ອງ ຍາມຝົນຕົກ ບາງທີກະເຂົາເຈົ້າກະຮືໄຮ່ບໍ່ ບາງທີກະຊັກໄຮ່ພີ່ນ້ອງເອີຍ. ໄປ ແລ້ວໃດກະໄປຕິດຕາມຮັບຊົມນຳກັນວ່າຊິພົບພໍ້ສາວຫຍັງມື້ນີ້ພີ່ນ້ອງເອີຍ. ໄປ ບັນຍາກາດຢູ່ບ້ານເຮົາພີ່ນ້ອງເອີຍ ປ້າ ສຸດຍອດແຮງຫຼາຍ. ອັນນີ້ກໍຄືຊິແມ່ນເຮືອນສາວເທິງພີ່ນ້ອງ ເຮືອນສາວເທິງ ວ່າຊິໄປຫາເພິ່ນວ່າເພິ່ນຢູ່ຫຼືບໍ່ ເພາະວ່າເຮືອນເພິ່ນກະຍັງບໍ່ໄດ້ມີປານໃດພີ່ນ້ອງ ກະຍັງເຮັດແບບເອົາໄມ້ເຫ້ຍມາອ້ອມ ມາເຮັດແປນພີ່ນ້ອງເອີຍ. ໄປ ຈັ່ງໃດກະໄປຕິດຕາມຮັບຊົມນຳກັນວ່າເພິ່ນຊິຢູ່ເຮືອນຫຼືບໍ່. ປ້າ ພີ່ນ້ອງເອີຍ ນີ້ ຊານເພິ່ນກະເອົາແບບໄມ້ເຫ້ຍເລີຍພີ່ນ້ອງ ບໍ່ແມ່ນໄມ້ເຫ້ຍ ໄມ້ສອດພີ່ນ້ອງ ໄມ້ສອດ. ວ້າຍ ບັນຍາກາດຢູ່ເຮືອນນ້ອງໆ ໂອ້ ສະບາຍດີສາວເທິງ. ສະບາຍດີ. ເປັນຈັ່ງໃດເນາະ ຫາຍໜ້າຫາຍຕາດົນແລ້ວ ຄິດວ່າໄປເອົາຜົວຢູ່ພຸ້ນແລ້ວບໍ່ຈັກ. ອ້າວ ບໍ່ມີໃຜມັກນະ. ແມ່ນຈະບໍ່? ແມ່ນແທ້. ເປັນຈັ່ງໃດກະໂຕຄືວ່າຊິຈ່ອຍໆ ແມ່ນ ເຮັດວຽກຫຼາຍບໍ່? ມີຜູ້ບ່າວຫຼືເຮັດວຽກໜັກບໍ່? ບໍ່ມີ. ບໍ່ມີ. ອໍ ເພິ່ນວ່າເມື່ອຍ ຫາກະເສຍຫຍ້າສວນ. ມາແຕ່ເສຍຫຍ້າ. ເຈົ້າ ຂ້ອຍຖາມອີ່ພໍ່ເຈົ້າມື້ນັ້ນ ແລ້ວພໍ່ເຈົ້າວ່າ ຖ້າຜູ້ໃດມັກລູກສາວຂ້ອຍ ຂ້ອຍບໍ່ຢາກໄດ້ຄ່າດອງດອກ ເອົາໄປເລີຍ ເພິ່ນວ່າ. ແນວນັ້ນບໍ່? ແມ່ນແທ້ບໍ່ເນາະ? ຄັກໆໆໆ. ໂອ້ ຄືກັນ. ອີ່ພໍ່ເຈົ້າໃຈດີອີ່ຫຼີເດ້ ເມື່ອວານ ແມ່ນ ມື້ຊືນນີ້ໂລດ ຂ້ອຍໄດ້ພໍ້ອີ່ພໍ່ເຈົ້າ ອີ່ພໍ່ເຈົ້າວ່າຜູ້ໃດມັກລູກສາວຂ້ອຍສາມຄົນກໍເອົາໄປເລີຍ ເນາະ ຄັນຖືກໃຈເນາະ. ແມ່ນ. ແມ່ນບໍ່ເທີ? ແມ່ນບໍ່ຖືກໃຈເພິ່ນວ່າ. ແມ່ນບໍ່? ອີ່ພໍ່ເຈົ້າໃຈດີອີ່ຫຼີບໍ່ເນາະ? ຮະ? ຂະໜາດນ້ອງສາວກໍຍັງບໍ່ມີເນາະ ຄ່າດອງເນາະ. ໂອ້ ເພາະວ່າບ່າວຕາກໍຊິໄປຖາມສາວຫອມ ສາວຫອມວ່າຄ່າດອງຂ້ອຍ 20 ລ້ານກີບ. ຜູ້ໃດຈະເອົາກໍເອົາ. ສາວເທິງ ສາວເທິງນີ້ເທົ່າໃດ? ສາວເທິງເທົ່າໃດເຈົ້າ ຄ່າດອງເຈົ້າ? ເທົ່າໃດ? ຮະ? ເຈົ້າບໍ່ຢາກໄດ້ຫຼືບໍ່ ຄ່າດອງເຈົ້ານະ? ບໍ່ຢາກໄດ້ຫຼືບໍ່? ໃຜກໍບໍ່ຢາກໄດ້ ຢາກໄດ້ເດ້. ຢາກໄດ້. ເທົ່າໃດລະ? ເທົ່າໃດເອົາ? ຄ່າດອງເຈົ້າ? 30. 30 ໂອ້ ເຈົ້າ 30 ລ້ານອີກເນາະ. 30 ລ້ານເນາະ. ຄັນຖ້າຜູ້ໃດມັກສາວເທິງກໍຕ້ອງກຽມໄປໂລດ 30 ລ້ານກີບ. 30 ລ້ານກີບ. ເພາະວ່າ ຕິດໜີ້ໄດ້ບໍ່? ຕິດໜີ້ກ່ອນຈຶ່ງຈ່າຍ ເພິ່ນວ່າ. FC ວ່າ ຂ້ອຍບໍ່ມີເງິນ ຂ້ອຍຊິດາວກ່ອນໄດ້ບໍ່? ດາວກ່ອນໄດ້ບໍ່? ຮະ? ດາວໄດ້ບໍ່? ດາວລົດຍັງດາວໄດ້ເນາະ. 30 ລ້ານ. ເປັນຫຍັງຄືຫົວຕະຫຼອດສາວເທິງ? ອາລົມດີເນາະ ມາມື້ນີ້ເນາະ ແດດແຮງ ເຫື່ອໄຫຼໄຄຍ້ອຍ ເຫື່ອໄຫຼພີ່ນ້ອງ. ຍອມຢາອອຍຫັງເກ ນະ ກູຈູກູຍອມໄງ ແຕ່ວ່າເດັກເທິງອອຍໄງ ແບບຕາລັບເວຈາເຮີ ເວຈາຕາລັບທາງແບບຕະເວັນໄກກັບເວໄຮແລ້ວນະ ກະຈາ ກິນເຂົ້າບໍ່ແຊບ ຄິດຮອດຜູ້ບ່າວ ໂອ້ ກິນເຂົ້າເຈົ້າ ກິນເຂົ້າເຈົ້າທາງນັ້ນ ມາບ້ານເຮົາແລ້ວກິນເຂົ້າໜຽວ ໂອ້ ແບບໄປດອຍເດັບມາ ແບບລະບຽບລະເບນຫັ້ນ ແຕ່ຄ່ຳມັນເລະກໍເປີະຍວງນະ ແຕ່ຄ່ຳມັນເລະກໍໄປເຮັດຍວງໄປເວະ. ໂດຍ. ບໍ່ພໍເນາະ ແບບໃຫ້ຢຸດເລີກວຽກນະ ຄັນໃຫ້ເອີ້ນຕື່ນນະ ເຂົາກິນໝົດ. ນີ້. ກິນເຂົ້າກິນນ້ຳແລ້ວແມ່ນ້ອງ ຢ່າເຝົ້າຖ້າເຮົາເດ້ ນ້ອງກໍຫິວເຂົ້າຫິວນ້ຳເດ້. ກິນໂລດ. ຮະ? ຍັງບໍ່ຫິວ. ບໍ່ ປານນີ້ ຈະໄປຊັກເຄື່ອງ ຍັງບໍ່ຫິວເຂົ້າຫິວນ້ຳ. ຊິໄປອາບນ້ຳອີກບໍ່? ລູກຈະໄດ້ໄປໃສ? ໄປຮັບຈ້າງມາ ເອົາເມືອເງິນເທົ່າໃດ? ໄດ້ເທົ່າໃດ? 2 ລ້ານ. 2 ລ້ານ. 2 ລ້ານ. ຈ້າງລົດແຕ່ພຸ້ນຮອດບ້ານເຮົາຈັກແສນເບິດ? 450,000. 450,000. 450,000. ໂອ້ ຈ້າງຄ່າລົດເພື່ອຊິຮອດບ້ານກໍ 450,000 ທັງກິນ ທັງຄ່າລົດ 450,000. ຕະເບິນຈ້າເລີຍໄດ້ ບໍ່ໄດ້ກິນເລີຍ ອົດເລີຍ ອົດເລີຍ. ຢູ່ໃນລົດບໍ່ກິນເຂົ້າເລີຍ ອົດເລີຍ ໝູ່ຕະເບີເກົາຈູເກົາອົດ. ໂອ້ ບໍ່ໄດ້ກິນເຂົ້າ ມາກິນຢູ່ເຮືອນເລີຍ. ອໍ ຈະອົດໄດ້ເນາະ ໝູ່ດາວກໍອົດ ມັນກໍ ພີ່ນ້ອງເອີຍ. ເປັນຫຍັງຄື ນັ່ງເຕີຊິໂນ ເຕີຊິໂນໄວ້ ດຽວໄປ 4 ໂມງເປີຄ່ຳ. ແຕ່ໄກ ຈູແຕ່ໄກ ລົງມາແຕ່ວຽງຮອດເຊໂນ 4 ໂມງເຊົ້າ. ບໍ່ໄດ້ກິນເຂົ້າເລີຍ ບໍ່ໄດ້ກິນເຂົ້າເລີຍ ຂີ່ລົດຕໍ່ອີກ. ແຕ່ເຊໂນ 4 ໂມງນີ້ 4 ໂມງເຊົ້າ ເຈົ້າຂີ່ລົດໃຜອີກ ຊິກັບເມືອງນອງ? ດຽວໄປລັດນັ້ນລະ ລັດສອງແຖວຫັ້ນລະ. ຈ້າງລົດສອງແຖວອີກ ຢູ່ເມືອງເຊໂປນອີກ. ໂອ້ ພີ່ນ້ອງ ກໍບໍ່ໄດ້ກິນເຂົ້າອີກ ບໍ່ໄດ້ກິນເຂົ້າອີກ. ໂອ້ ຮອດຢູ່ເຮືອນກໍບໍ່ໄດ້ກິນເຂົ້າ. ເປັນຫຍັງຄືບໍ່ກິນເຂົ້າ? ບໍ່ຢາກກິນ ຫຼືວ່າບໍ່ມີເງິນເນາະ? ຢາກກິນ ບໍ່ຢາກກິນແດ່ ເພາະວ່າເງິນເຮົາກໍບໍ່ຫຼາຍເນາະ ໃນຖົງເນາະ. ຄັນ ແມ່ນ ຄັນຖ້າເຮົາຊື້ກິນມັນກໍເບິດເນາະ ບໍ່ຮອດອີ່ພໍ່ອີ່ແມ່ ເງິນເຮົາໄປຫາຮັບຈ້າງ. ແມ່ນໆໆ ແມ່ນຄວາມລາວ ຍອມຮັບ ພີ່ນ້ອງເອີຍ ຍອມຮັບແບບໃຈສາວເທິງກະ ແມ່ນ ເກີນຮ້ອຍອີ່ຫຼີ ເກີນຮ້ອຍ. ກໍຄືແບບສາວເທິງແມ່ນບໍ່ຮູ້ໜັງສືແມ່ນບໍ່? ແຕ່ວ່າໄປຮອດວຽງເສີຍ ຂະໜາດ ຍອມ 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 ບໍ່ເຄີຍໄປເດ້ ຍອມເລີຍ ວຽງຈັນເດ້ ອີ່ຫຼີໄດ໋. ແບບໃຈເຈົ້ານີ້ ໂອ້ ເກີນຮ້ອຍ ຮອດພັນພຸ້ນແຫຼະ ພີ່ນ້ອງເອີຍ ພີ່ນ້ອງ. ເພື່ອຊິຮອດວຽງຈັນກໍບໍ່ແມ່ນງ່າຍໆ ພີ່ນ້ອງເອີຍ. ສາວຄົນສູ້ຊີວິດອີ່ຫຼີ ພີ່ນ້ອງ. ມັນໜັກຄືຕຳຫຼວດເດ້ເນາະ ຕຳຫຼວດມາເຮົາ ແບບມາກະຢາວ ໄປລະງ່າຍກວ່າ ມາຄືກວ່າຜູ້ຕາວຽກກໍມັນເລີ່ມເບິ່ນເລີຍ ປະຍຸງຈູ. ເວົ້າລາວໄດ້ບໍ່? ຫຼາຍຄົນບໍ່ເຮັດວຽກຢູ່ຫັ້ນບໍ່? ຫຼາຍ. ແມ່ ແມ່ກະເຖົ້າເລີຍເນາະ ອີ່ແມ່ເນາະ. ຕຸ້ຍແຮງເນາະ ອີ່ແມ່ເຈົ້າເນາະ. ອີ່ແມ່ຈົນຈ່ອຍເຮັດວຽກເນາະ. ແມ່ນ ເພາະວ່າວຽກໜັກໄດ໋ ວຽກໜັກໄດ໋. ຕອນນີ້ກໍ 12 ໂມງ ກໍຍັງບໍ່ໄດ້ກິນເຂົ້າເດ້ ຄືຊິແມ່ນຍັງບໍ່ທັນກິນເຂົ້າ. ຂ້ອຍກໍບໍ່ຂີ້ຄ້ານ ໝູ່ຂ້ອຍ. ໂອ້ ມາແຕ່ໃສ ມາແຕ່ໃສ? ຢູ່ແຕ່ໄທ ຢູ່ແຕ່ໄທ. ໄປເຮັດຫຍັງຢູ່ໄຮ່? ເຮັດຫຍ້າ ເຮັດຫຍ້າ ເສຍຫຍ້າເນາະ. ຈະປູກເງິນບໍ່? ອ້າວ ຕອນນັ້ນຄືເຫັນນ້ອງສາວ ກໍປູກເງິນແມ່ນບໍ່? ປູກເງິນໄດ໋ ເພິ່ນວ່າໄປປູກມັນກໍປູກເງິນໄດ໋ ພີ່ນ້ອງເອີຍ. ຫຼັງຈາກມັນຕົ້ນໃຫຍ່ມາກໍ ເປັນຫຍັງຄືເຂົາບໍ່ໄປ ຂາຍ. ເປັນຈັ່ງໃດຜູ້ບ່າວທາງນັ້ນ ຫຼາຍບໍ່ຜູ້ບ່າວທາງນັ້ນ? ໂອ້ຍ ຫຼາຍ ຄົນລາວສູງກໍຫຼາຍ. ໂອ້ ມີແຕ່ຄົນຫຼໍ່ໆເນາະ ຄົນຫຼໍ່ໆ ຄົນຫຼໍ່ໆ ຄົນລາວສູງ. ແມ່ນ ສູງຍາວຂາວເທ່ເນາະ. ຄົນຜູ້ບ່າວບ້ານ ບ້ານສະວຶ ຫຼວງພະບາງ ຫຼວງພະບາງກໍມີອີກ ຫຼວງພະບາງ. ໂອ້ ຫຼວງພະບາງກໍມີ. ບ່ອນເຈົ້າໄປເຮັດງານນະ ຜູ້ບ່າວຈີນກໍມີຢູ່ຫັ້ນ. ໂອ້ຍ ເວລາໄດ້ເງິນໄດ້ຄຳແລ້ວໄປຮັບຈ້າງ ໃຫ້ພໍ່ ຫຼືວ່າໃຫ້ອີ່ແມ່ຈັບເງິນ? ອີ່ພໍ່ ອີ່ພໍ່ບໍ່? ໂອ້ ອີ່ແມ່ບໍ່ໄດ້ໃຫ້ເດີບໍ່? ອີ່ແມ່ບໍ່ໄດ້ໃຫ້. ເປັນຫຍັງຄືບໍ່ໃຫ້ແມ່? ແມ່ເຮັດວຽກໜັກເບິ່ງຈົນຈ່ອຍ. ປົກກະຕິນີ້ອີ່ແມ່ໄດ້ຈັບເງິນເດ້ ນີ້ມັນໃຫ້ອີ່ພໍ່ເນາະ. ອີ່ພໍ່ເຈົ້າ ຄັນເຈົ້າບໍ່ໃຫ້ອີ່ພໍ່ໃຫ້ອີກບໍ່? ໂອ້ ເພາະວ່າອີ່ແມ່ກໍຈັບເງິນເປັນຢູ່ບໍ່? ຮະ ເປັນຢູ່ບໍ່? ເຈົ້າໄລ່ເງິນ ບໍ່ເປັນ ບໍ່ໄດ້ຈັບ ຢາກວ່າເປັນຜົວເລີຍ. ໂອ້ ພີ່ນ້ອງເອີຍ ໃຫ້ຜົວກໍແລ້ວເນາະ ຈັບແລ້ວ ຕາມສະບາຍເພິ່ນວ່າ. ສາວເຈົ້າກໍຊິເອົາຜົວຄືກັນແມ່ນບໍ່? ສາວເທິງ ແມ່ນບໍ່ເທິງ? ວ່າຊິເອົາເຮືອນດຽວກັນກັບນ້ອງສາວເຈົ້າຢູ່ຕົວນັ້ນແມ່ນບໍ່? ແມ່ນບໍ່? ແມ່ນອີ່ຫຼີບໍ່? ຊິເອົາເຮືອນດຽວເນາະ. ຜູ້ໜຶ່ງເຂົາເວົ້າວ່າເອົາອ້າຍ ຜູ້ໜຶ່ງເຂົາເວົ້າວ່າຊິເອົານ້ອງ ແມ່ນບໍ່? ເອົາໄດ້ບໍ່? ແນວນັ້ນກໍເອົາໄດ້ເນາະ. ບໍ່ແມ່ນ ຄັນຖ້າມັກນີ້ເອົາໄດ້ເນາະ. ກີດອກ. ອີ່ແມ່ສາວເທິງກໍກິນແຕ່ເຂົ້າໄດ໋ ບໍ່ມີ ເປັນຫຍັງຄືບໍ່ກິນກົບອີ່ແມ່? ໄດ້ ບໍ່ຢາກກິນບໍ່? ກົບນີ້ ແຕ່ແມ່ເປັນສາວແລ້ວບໍ່ ບໍ່ເຄີຍກິນກົບບໍ່? ໂອ້ ບໍ່ມັກໃຜບໍ່ມັກມັນເນາະ. ຕັ້ງບໍ່ຢາກເນາະ. ເຕົ້າກໍ ຈີ່ຫຍັງນະ? ນ້ອງຜູ້ໜຶ່ງເນາະ. ຈັກປີແລ້ວເຈົ້າ? ຈັກປີແລ້ວ? ອາຍຸກໍບໍ່ ມັນຫຼາຍອາຍຸ ບໍ່ຮູ້ເລີຍອາຍຸຕົວເອງ. ເຈົ້າເປັນສາວຕາໂອ້ຍບໍ່ແມ່? ສາວພໍ່ຕາໂອ້ຍ ສາວພໍ່ຕາໂອ້ຍບໍ່? ປະໂຕ້ຍ. ໂອ້ ບ້ານປະໂຕ້ຍ. ເຈົ້າເອົາຜົວທາງບ່າວມັງກອງ. ໂອ້ ຢ້ານລູກສາວຈັກໜ້ອຍກໍຊິເອົາຜົວທາງເຜົ່າຕາໂອ້ຍແລ້ວຈັກໜ້ອຍນີ້. ເຈົ້າເວົ້າໄດ້ຕາໂອ້ຍບໍ່? ບໍ່ໄດ້ບໍ່? ບໍ່ໄດ້ບໍ່ເທີ? ບໍ່ໄດ້ ບໍ່ໄດ້. ເພາະວ່າເຮົາກໍເປັນຄົນມັງກອງເນາະ ອີ່ພໍ່ເປັນຄົນມັງກອງ ອີ່ແມ່ເປັນຄົນຕາໂອ້ຍ. ຕ້ອງເວົ້າມັງກອງເນາະ. ແມ່ນ. ໂອ້ ສາວເທິງເວົ້າບໍ່ໄດ້ ແຕ່ວ່າອີ່ແມ່ເວົ້າໄດ້ສະໂອ້ຍເນາະ. ເວົ້າໄດ້ເນາະ ພາສາຕາໂອ້ຍດຽວນີ້ເນາະ. ຍັງຈື່ບໍ່? ຈື່ ຍັງຈື່ໄດ້ພີ່ນ້ອງເອີຍ. ແມ່ນນະ ຈະບຶງຢາລະທຸກອິນບຸງເອົາແລ້ວ ໄກມາເນາະ. ຕາມລະລຽວ ທຸກຍາກ ບັດເອົາຜົວທາງບ່າວມັງກອງແລ້ວກະ ເຮືອນຊິຢູ່ກໍບໍ່ມີ. ທຸກຍາກປາກໝອງ ທຸກປາກໝອງ. ໂອ້ ທຸກຍາກປາກໝອງນະ ຜົວກໍຢູ່ໃຫ້ລຸກ. ໂດຍ ໂດຍ ຕົວເອງກໍບໍ່ຮູ້ອີກເນາະ. ໂອ້ຍ ພີ່ນ້ອງເອີຍ ເຂົ້າໃຈມາໄອ້ຕອບແລ້ວນະ. ໂອ້ ອີ່ແມ່ກໍເວົ້າລາວໄດ້ບໍ່? ເວົ້າລາວ ຄວາມລາວກໍບໍ່ຮູ້ ຄວາມລາວກໍບໍ່ຮູ້ ບໍ່ຮູ້ເລີຍ. ຄວາມແຕ່ລາວເທິງນີ້ຮູ້. ຮູ້ແຕ່ກິນເຂົ້າຈະໂດຍ. ຈະໂດຍ ຕາໄວ ຈາໄວ. ໂອ້ ລູກສາວ ລູກສາວເຮັດໜໍ່ໄມ້. ລູກສາວກາງບໍ່ນີ້ບໍ່? ລູກສາວອີ່ແມ່ຍັງຫຼາຍເດ້ເນາະ. ໂອ້ ນີ້ ພີ່ນ້ອງເອີຍ ລູກສາວເພິ່ນ ລູກສາວທຸກຍາກ ຍັງຫຼາຍຢູ່ເດ້ນີ້. ລູກສາວກາງບໍ່ສາວເທິງ? ລູກສາວກາງບໍ່? ສາວກາງເອີຍ ສາວກາງ ລູກສາວຫຼ້ານີ້ ສາວຫຼ້າ ນ້ອງສາວຫຼ້າບໍ່ນີ້ບໍ່? ນ້ອງສາວຫຼ້າບໍ່? ຍັງ ຍັງອີກ ໂອ້ ລູກສາວຫຼາຍເດີພີ່ນ້ອງ ລູກສາວລາວຫຼາຍເດີພີ່ນ້ອງ. ທຸກກັນບໍ່ປະນີ້ ປະປະ. ເອົາຜົວແລ້ວຄົນໜຶ່ງເນາະ ຍັງເທົ່າໃດ? ຍັງສາມຄົນ. ອໍ ເອົ້າ ຄັນນັ້ນກໍມີປະຕູອີກ. ໜຶ່ງ ເອົາຜົວ ເອົາຜົວແລ້ວ ເອົາຜົວແລ້ວ. ຄ່າດອງເທົ່າໃດລູກສາວແມ່? ບໍ່ມີ ບໍ່ມີເລີຍ. ບໍ່ມີເລີຍ. ສະແດງວ່າຍັງອີກສອງຄົນນີ້ກໍບໍ່ມີອີກ. ບໍ່ມີ ບໍ່ມີອີກ. ໂອ້ ພີ່ນ້ອງ ຈັດໄປ ຈັດໄປ ໜຸ່ມໂສດ. ຜູ້ໃດງາມພີ່ນ້ອງເອີຍ FC ເອີຍ ມັກຜູ້ໃດກະຊິເອົາເອື້ອຍກໍໄດ້ ຊິເອົານ້ອງກໍດີພີ່ນ້ອງເອີຍ. ເຈົ້າຊິເຮັດຈັ່ງໃດກິນນີ້ນະ? ສະຫຼວດບໍ່? ລວດບໍ່? ສະຫຼວດ. ຮະ? ເອົາມາແຕ່ໃສນ້ອງໄມ້? ໄປຫາຢູ່ໃສ? ມາແຕ່ສວນ ມາແຕ່ສວນ. ເອົາໃຫ້ກັບອີ່ແມ່ກິນນີ້ເນາະ. ກິນເຂົ້າທ່ຽງແລ້ວບໍ່? ໂອ້ ລ້າງໝໍ້ຊິແກງໜໍ່ໄມ້ ບໍ່ລອດ. ຕາລາງ ບໍ່ຮູ້ພາສາລາວເນາະອີ່ແມ່ເນາະ. ໂອ້ ອີ່ແມ່ຄືບໍ່ໃຫ້ເຂົາຮຽນໜັງສື? ປະກາດຍາມແລງ ປະກາດຍາມຕອນທ່ຽງ. ບໍ່ຮຽນໜັງສື. ປ້າ ໜໍ່ໄມ້ຫຼາຍອີ່ຫຼີພີ່ນ້ອງເອີຍ. ໜໍ່ໄມ້ໄຮ່ນີ້ເນາະ. ເບິ່ງມີແຕ່ງາມໆ ພີ່ນ້ອງເອີຍ. ໂອ້ ແກງກິນນີ້ສຸດຍອດຫຼາຍ. ໂອ້ ບາດນີ້ເຮືອນຫຼັງນີ້ກໍຊິເປັນຜູ້ສາວ ລູກສາວ ມີແຕ່ຄົນງາມໆ ໄດ໋ພີ່ນ້ອງເອີຍ. ໂອ້ຍ ກຳລັງຊິແກງໜໍ່ໄມ້ພີ່ນ້ອງ. ສາວລວດເພິ່ນວ່າ ເປັນບ່ອນຈຸດເຂົາເຈົ້າດັງໄຟຊິແກງໜໍ່ໄມ້ພີ່ນ້ອງເອີຍ. ສາວງາມປະຈຳໝູ່ບ້ານເລີຍລະ ວິຖີຊີວິດຂອງສາວລວດພີ່ນ້ອງເອີຍ. ຫຼັງຈາກມາແຕ່ໄຮ່ແຕ່ນາກະຕ້ອງໄດ້ເຮັດກິນເດ້. ໃຜຊິເຮັດກິນ ເຈົ້າບໍ່? ເຈົ້າ ຫຼືວ່າສາວເທິງບໍ່ ສາວເທິງ? ເຈົ້າບໍ່ຊິແກງໜໍ່ໄມ້? ນ້ອງ ໃຫ້ນ້ອງ. ເຈົ້າກໍບໍ່ໃຫ້ກິນ. ໜ້າຈະຄືກັນເດ້ເນາະ. ແກງໜໍ່ໄມ້ເປັນເນາະສາວເທິງ. ຄົນກະງາມ ແກງໜໍ່ໄມ້ກະເປັນເດີ. ຕອນແລງກະຊິອອກອີກບໍ່? ໃຈຫຼໍ່ເດ້ພີ່ນ້ອງ ຄົນສູ້ຊີວິດເດ້. ຮະ? ນ້ອງເທິງເດ້ ເພິ່ນວ່າ ສະຫຼວດ ເພິ່ນ ຕອນແລງກະຊິອອກອີກບໍ່? ໃຫ້ລອດຊະບໍ່? ຄົນວຽງຈັນພີ່ນ້ອງ. ສ່ວນນ້ອງສາວກະກຳລັງຊິ ໄປເຮັດຫຍັງຢູ່ໄຮ່ນະ? ເສຍຫຍ້າ ຫຼືວ່າປູກມັນຕົ້ນ? ເວົ້າພາສາລາວໄດ້ບໍ່? ເພາະວ່າລູກສາວ ບໍ່ໄດ້ ບໍ່ໄດ້ຮຽນໜັງສືເນາະ. ໄປຫາແລ້ວມັນບໍ່ມີເງິນ. ເພາະວ່າຫຼັງຈາກທີ່ລູກສາວໄດ້ເງິນແລ້ວ ກໍລູກສາວກໍຊື້ເຂົ້າອີກ ຊື້ເຂົ້າ ບໍ່ມີເຂົ້າກິນ. ໂອ້ ໜໍ່ໄມ້ກໍງາມໆ ພີ່ນ້ອງ ຄົນກໍງາມໆ. ປາດ ສາວເທິງກະຊິດັງໄຟພີ່ນ້ອງ. ດັງໄຟເປົ່າໄຟ ກະຊິໄດ້ແກງໜໍ່ໄມ້. ເວລາຊິແກງໜໍ່ໄມ້ນີ້ ສາວເທິງ ຕ້ອງໃສ່ໃຫ້ນ້ຳມັນຟົດກ່ອນບໍ່? ຖ້ານ້ຳບໍ່ຟົດເປັນຈັ່ງໃດ? ບໍ່ແຊບບໍ່? ບໍ່ແຊບ. ຮະ? ຫຼັງຈາກນ້ຳຟົດແລ້ວກະເອົາໜໍ່ໄມ້ມາລົງເລີຍເນາະ ມາລົງໃສ່ໝໍ້ເລີຍພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ເຮັດກິນແບບບ້ານໆເລີຍເດ້. ເຮັດກິນຢູ່ບ້ານເຮົານີ້ໃສ່ບໍ່ປາແດກ? ມີປາແດກກໍໃສ່ ມີປາແດກກໍໃສ່ ບໍ່ມີປາແດກກໍບໍ່ໄດ້ໃສ່ເນາະ. ສ່ວນຫຼາຍໃນບ້ານເຮົາກະໃສ່ແບບເຂົ້າເບືອເນາະ ຕຳເຂົ້າເບືອແລ້ວກະມາໃສ່ເດີພີ່ນ້ອງ. ບໍ່ໄດ້ມີປາແດກໃດ ຢານາງກໍບໍ່ມີເດີ ຢານາງເນາະ. ແມ່ນອີ່ຫຼີພີ່ນ້ອງ ເຮົາກໍຊິໄດ້ເບິ່ງວິຖີຊີວິດຂອງນ້ອງໆ ໃນການແກງໜໍ່ໄມ້ພີ່ນ້ອງ ແບບບໍ່ມີປາແດກ ບໍ່ມີປາແດກ ເຄື່ອງປຸງກໍບໍ່ຫຼາຍນະພີ່ນ້ອງ. ອີ່ແມ່ເຈົ້າວ່າເຈົ້າອາຍຸ 12 ປີແມ່ນບໍ່? ແມ່ນບໍ່? ບໍ່ແມ່ນ. ນ້ອງເຈົ້າເດຈັກປີ? ອ້າວ ຂ້ອຍ ອັນນັ້ນຄືມັນນັບກໍໝໍ ຮອດແລ້ວກໍ 20 ປີຂ້ອຍ. ເຈົ້ານະ? ໂອ້ ສ່ວນຜູ້ນ້ອງກໍ ປູດນ້ອຍໝູ່ກັນນະ. ສ່ວນນ້ອງກໍຮອດແລ້ວເນາະ 16 ເນາະ. ແມ່ນ ຄືຊິຮອດແລ້ວ 16 17 ເນາະ ປະມານເທົ່ານັ້ນພີ່ນ້ອງ. ສ່ວນອີ່ແມ່ເທົ່າໃດອີ່ແມ່? ຈັກປີ? ໂອ້ ກໍຕະດາງນັ້ນ 10 ປີນະ ກໍຕົກມາຈິດແລ້ວບຸນ. ເອີ 10 ປີ. ອີ່ແມ່ 10 ປີ. ອີ່ແມ່ 10 ປີ. ເອົາປ້າໄອ້ຊອກໜາວດາງ ແລ້ວມາເກຍຕິ ມັນ 7 ກໍຄື 10 ປີເນາະ ມັນຈິດນະ. ເອີ. ເອີ. ໂອ້ ອີ່ແມ່ກໍອາຍຸ 10 ປີ. ແມ່ນ. ລູກສາວອາຍຸ 12 ປີ. ໂອ້ຍ ພີ່ນ້ອງເອີຍ ຕະຫຼົກຫຼາຍ ຕະຫຼົກຫຼາຍພີ່ນ້ອງ. ຜູ້ນ້ອງກໍເທົ່າໃດ 11 ປີ. ບໍ່ ຜູ້ນ້ອງ 17 ປີ ອີ່ແມ່ 10 ປີ ຜູ້ເອື້ອຍ 12 ປີ. ໂອ້ຍ ອີ່ແມ່ກະ ຈັກຜູ້ໃດເກີດກ່ອນ. ຕັ້ງມາ ຕັ້ງມາແລ້ວ ມີໂຕຕະດາງແລ້ວ. ເຮືອນຂອງອີ່ແມ່ນີ້ຈັກຄົນ? ເທົ່າໃດ? ໂອ້ຍ 11 ຄົນ. 11 ຄົນ. ນ້ອງໃຫ້ 11 ພີ່ນ້ອງເອີຍ ຫຼາຍອີ່ຫຼີ. ຄັນວ່າ ຄັນວ່ານ້ອງນຳ ຍັງ 10 ຄົນ ເປົ່ານຳຈິດ. ໂອ້ ຍັງ 10 ຄົນ. ຜູ້ໜຶ່ງເອົາຜົວແລ້ວ ຍັງເຫຼືອ 10. ໂອ້ ຍັງເຫຼືອ 10 ຄົນ. ໂອ້ເນາະ ກຸມຈັ່ງໃດເນາະ ກໍປະມານສ່ຳນີ້ພີ່ນ້ອງ. ນາຍກຸມກໍເອົາໄອ້ຈານະຕະ ນາຍ ກຸມກິນເນາະ ມີແຕ່ສາວເທິງເນາະ ໄປຫາເງິນເນາະ ຊື້ເຂົ້າພີ່ນ້ອງ. ອັນໄປຫາເງິນລະບໍ່ ອັນນັ້ນໄປມັນພຽງພໍ ບໍ່ພຽງພໍ ບໍ່ກຸ້ມກິນ. ໂອ້ ສາວເທິງໄປກໍບໍ່ຮອດເດືອນເນາະ ກໍມາ. ເພາະວ່າບໍ່ມີໃຜເຮັດວຽກຢູ່ເຮືອນເນາະ ກໍເລີຍເພິ່ນກໍມາເອງ. ເງິນກໍຢາກໄດ້ເນາະ ອີ່ແມ່ກໍຢາກຊ່ວຍເນາະ. ເອີ. ບ່າວບຸນຕານນະ ຈັກເປັນແນວໃດ ໄອຕະຫຼອດ ເປັນໄອ. ເທິງກໍກຳລັງຊິເອົາໜໍ່ໄມ້ແລ້ວນະ ເພາະວ່ານ້ຳກໍຟົດແລ້ວ. ເອີ ໃສ່ຜັກຂະແຍງອີກບໍ່ ສາວເທິງ? ບໍ່ມີ ບໍ່ມີ. ປາແດກກໍບໍ່ມີ ບໍ່ມີໝົດປາແດກ. ໃສ່ແຕ່ເກືອກັບແປ້ງນົວ ກິນເລີຍ ກິນເລີຍ. ບໍ່ມີເງິນ ບໍ່ມີເງິນຊື້ ບໍ່ມີເງິນຊື້ເນາະ. ເຂົ້າກໍໜ້ອຍໜຶ່ງນີ້ ນ້ອຍໆນີ້ ເຂົ້າຍັງເຫຼືອເທົ່ານັ້ນບໍ່ແມ່? ນີ້ເຂົ້າໝົດອັນນີ້ແລ້ວ ໝົດນີ້ແຫຼະ 11 ຄົນກິນ. ໂອ້ຍ ພີ່ນ້ອງເອີຍ ເປັນໜ້າສົງສານເລີຍ. ບໍ່ມີເຂົ້າແລ້ວລູກເອີຍ. ໂອ້ ໂດຍໆ ໃຄແຕ່ມີນ້ອງສາວເພິ່ນ ເພິ່ນວ່າ ນ້ອງສາວຂະຫຍັນ. ສາວໂລດກະກຳລັງຊິຕຳໃບໝາກເຜັດພີ່ນ້ອງ ເພາະວ່າບໍ່ມີ ເຂົາເອີ້ນວ່າຢານາງບໍ່ ຢານາງໃສ່ແກງໜໍ່ໄມ້ພີ່ນ້ອງ ກະຊິໃສ່ແບບໃບໝາກເຜັດເອົາເດ້ ແບບບ້ານໆເຮົາເລີຍເດ້. ເປັນຕາແຊບຫຼາຍ ເບິ່ງ ແບບທຳມະຊາດ ສູດຂອງສາວລວດ ສາວລວດໄວ້ແມ່. ເອີ. ເພິ່ນເອົາໃບ ໂອ້ ແມ່ນຫຍັງອັນນີ້ນະ? ຈັ່ງໃດເນາະ ເປັດ ຮັກລູກສາວເຮົາກໍພໍ ເຕົາພີ່ນ້ອງ. ໂອ້ ເຕົາ ໄປໂອນມາດາວລະໄດ້ ອີ່ພໍ່ມັນໄດ້ເຕົາ ພີ່ນ້ອງເດີ ເພິ່ນເກັ່ງ ເພິ່ນກໍຊິໄດ້ເຜົາເຕົາ ເຮັດລາບເຕົາ. ຜູ້ໃດເຄີຍກິນລາບເຕົາບໍ່? ຕອນນີ້ກະສຸກແລ້ວພີ່ນ້ອງເອີຍ. ປ້າ ນີ້ ລົດຊາດກະຊິເປັນຈັ່ງໃດກະເບິ່ງ ຊິຊີມເບິ່ງຝີມືສາວເທິງເຮັດກິນພີ່ນ້ອງ. ພຸ້ນມີໄກ່ອີກ ໄກ່ໃສ່ເຈົ້າບໍ່ອີ່ແມ່? ໄກ່ ໄກ່ກໍຂຶ້ນເຮືອນອີກເນາະ. ຂຶ້ນເຮືອນກໍຈາເລີຍ ເປັນຫຍັງ ຕອນທີ່ເຮົາທະເລ ອັນນີ້ກໍເຂົ້າໝົດໃນເຮືອນ 11 ຄົນ 10 ຄົນກໍເຂົ້າຕິບໜຶ່ງເດ້. ຕິບນັ້ນກໍໝົດບໍ່? ໝົດເລີຍ ໝົດແລ້ວຕິບນັ້ນເນາະ. ຍັງແຕ່ຕິບດຽວນີ້ພີ່ນ້ອງເອີຍ. ເອົາ ນັ່ງ ນາກັນຕະໝູກະປະຕັບເກ ນາກັນຕະໝູກະຖ່າຍເກ. ປ້າ ສາວເທິງກະຊິໄດ້ໜຶ້ງເຂົ້າອີກພີ່ນ້ອງ. ກະຖ່າຍບົວເກ. ກະເວລາໄປໜຶ້ງເຂົ້າກະ ເພິ່ນກະຄ້າງໝໍ້ຖ້າໃຫ້ມັນຟົດ ກະມັນຈຶ່ງສຸກໄວພີ່ນ້ອງ. ໜຶ້ງເຂົ້າອີກ ເຂົ້າກິນບໍ່ພໍພີ່ນ້ອງເອີຍ ມັນເບິດແລ້ວ. ຕອນແລງກະໄປອອກສວນຕໍ່ບໍ່ນ້ອງ? ບໍ່ ພັກເລີຍເນາະ. ໂອ້ ເພາະວ່ານ້ອງເມືອພັກກະມັນຊິຮອດ 1 ໂມງ 2 ໂມງເລີຍເນາະ ກະເລີຍບໍ່ໄດ້ອອກອີກຕອນແລງ. ສ່ວນລູກສາວກະຊິໜຶ້ງເຂົ້າໃຫ້ແມ່ເນາະ. ສ່ວນອີ່ແມ່ກະຊິຕັກໜໍ່ໄມ້ ຫິວເຂົ້າແລ້ວ ບໍ່ກິນ ຍັງບໍ່ທັນກິນເຂົ້າເຊົ້າ. ໂອ້ ມາແຕ່ໄຮ່ພີ່ນ້ອງ ຄືຊິແຊບນະ ເບິ່ງ ນີ້ ແບບບໍ່ໄດ້ໃສ່ຫຍັງເລີຍ ໃສ່ແຕ່ເກືອແປ້ງນົວ. ກິນເຂົ້ານຳກັນເດີ FC. ກິນອາຫານຫຍັງ? ກິນອາຫານໜໍ່ໄມ້ ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ແກງໜໍ່ໄມ້. ສາວລວດບໍ່ໄດ້ເອີ້ນບໍ່ FC ບໍ່? ຮະ? ເອີ້ນແມ່ FC ໄດ້ແມ່ FC ຢາກກິນເຂົ້າແຮງຕອນນີ້ນະ. ເປັນຕາແຊບແຮງເນາະ. ພີ່ນ້ອງເອີຍ ເປັນຕາແຊບຫຼາຍເລີຍພີ່ນ້ອງເອີຍ. ບໍ່ ສາວເທິງ ສາວລວດ ອີ່ພໍ່ເຈົ້າຄືບໍ່ກິນນຳກັນ ເປັນຫຍັງ? ກິນແລ້ວບໍ່? ກິນແລ້ວບໍ່? ອັນນີ້ກະສ່ວນແຕ່ນ້ອງຫາກະມາແຕ່ໄຮ່ ກະເລີຍເອົາໜໍ່ໄມ້ ກະເລີຍເມືອແກງຢູ່ເຮືອນເນາະ. ເພາະວ່າອີ່ພໍ່ກິນແຕ່ເຊົ້າເລີຍເນາະ. ໂອ້ ພີ່ນ້ອງເອີຍ ເປັນຕາແຊບຫຼາຍເນາະ. ແມ່ນໆ ກິນເຂົ້າເຊົ້າເລີຍເດ້. ອໍ 1 ໂມງແລ້ວກິນເຂົ້າເຊົ້າເລີຍພີ່ນ້ອງ. 1 ໂມງແລງແລ້ວກິນເຂົ້າເຊົ້າ ເພາະວ່າເຮືອນຂອງນ້ອງບໍ່ມີເຂົ້າກິນພີ່ນ້ອງ. ເພາະວ່າຕອນເຊົ້າກໍອົດເຂົ້າໄປເຮັດວຽກເຮັດງານ ກິນແຕ່ຕອນທ່ຽງກັບຕອນແລງ. ແມ່ນ ປາ ເຮັດແກງໜໍ່ໄມ້ກໍແບບທຳມະຊາດເລີຍເດ້ ທຳມະຊາດ ບໍ່ໄດ້ມີເຄື່ອງປຸງເຄື່ອງຫຍັງພີ່ນ້ອງເອີຍ. ແກງໜໍ່ໄມ້ມີແຕ່ໜໍ່ໄມ້ສົດໆ ລ້ວນໆ ກໍບໍ່ມີ ປາແດກກໍບໍ່ມີ ພີ່ນ້ອງ ມີຄວາມສຸກເຮືອນຫຼັງນີ້ພີ່ນ້ອງເອີຍ. ຂະໜາດບໍ່ມີເຂົ້າກິນ ເພາະວ່າເຮືອນຂອງນ້ອງມັນທຸກອີ່ຫຼີພີ່ນ້ອງ ກໍມີຄວາມສຸກພີ່ນ້ອງເອີຍ. ເຫັນບໍ່? ສຸດຍອດຫຼາຍເລີຍພີ່ນ້ອງ ມີຄວາມສຸກຫຼາຍເລີຍ. ມີສ່ຳໃດກໍກິນສ່ຳນັ້ນເນາະ. ແມ່ນ 11 ຄົນ ມີຕິກໆດຽວເຂົ້າພີ່ນ້ອງເອີຍ. ຫຼັກໆທີ່ສຸດຫາເງິນຫາຄຳກໍຄືຜູ້ນີ້ພີ່ນ້ອງ ສາວເທິງ. ແມ່ນ ຜູ້ເອື້ອຍເນາະ. ແມ່ນ ຫາເງິນຫາຄຳຊື້ເຂົ້າ ເກງໃຈເກີນຮ້ອຍພີ່ນ້ອງເອີຍ. ນ້ອງສາວທີສາມກໍເອົາຜົວປະແລ້ວ ຍັງແຕ່ເຫຼືອນ້ອງສາວຜູ້ທີສອງ. ໂອ້ ແຊບຄັກເນາະ ກິນຕອນທ່ຽງເນາະ. ໃຫ້ເຂົາໄປຕັກນ້ຳ. ປໍ ກິນຈົນໝົດເນາະ ສາວເທິງເນາະ. ແຊບຫຼາຍບໍ່? ແຊບຫຼາຍ. ຫິວເຂົ້າແຮງເນາະ. ຫິວເຂົ້າແຮງ. ບໍ່ໄດ້ກິນເຂົ້າເຊົ້າແລ້ວເນາະ. ອົດໄດ້ຊະເນາະ ຂີ່ລົດກໍບໍ່ໄດ້ກິນເຂົ້າອີກເນາະ. ໂອ້ ຂີ່ລົດກໍບໍ່ໄດ້ກິນເຂົ້າ. ຂີ່ລົດເພິ່ນວ່າໝົດມື້ ລົງມາແຕ່ວຽງ ຮອດເຊໂນກໍບໍ່ໄດ້ກິນ. ປີ້ງໄກ່ເຊໂນບໍ່ໄດ້ຊີມບໍ່? ບໍ່ ບໍ່ໄດ້ຊີມເນາະ. ປ້າ ສາວລວດກໍເຫື່ອໄຫຼໄຄຍ້ອຍພີ່ນ້ອງເອີຍ. ເປັນຈັ່ງໃດ ແຊບບໍ່ລວດ? ແຊບ. ຄັນເຈົ້າແກງແຊບກວ່ານີ້ເນາະ. ອັນນີ້ຜູ້ເອື້ອຍແກງພີ່ນ້ອງເອີຍ. ມື້ໜ້າກໍຊິໄດ້ກິນຝີມືສາວລວດອີກແລ້ວ. ຈະໄດ້ຄລິບນີ້ກໍ ບໍ່ຮູ້ກໍຊິໄດ້ໂຈະສ່ຳນີ້ກ່ອນ ປິດສ່ຳນີ້ກ່ອນພີ່ນ້ອງເອີຍ. ມື້ໜ້າກໍຊິໄດ້ພົບພໍ້ກັນໃໝ່ ມື້ໜ້າກໍອັບເດດວິຖີຊີວິດນ້ອງໆໃໝ່ພີ່ນ້ອງ. ມື້ອື່ນຊິໄປໃສ? ອອກສວນຄືເກົ່າ ເສຍຫຍ້າຄືເກົ່າ. ຍັງບໍ່ແລ້ວເນາະ. ລວດໄດ້ຄືກັນບໍ່? ຈະໄດ້ຄລິບນີ້ກໍຊິພໍສ່ຳນີ້ກ່ອນເນາະ. ບາຍບາຍ. ບາຍ. ບາຍບາຍແດ່. ປ້າ ພີ່ນ້ອງເອີຍ ສາວລາວງາມແບບທຳມະຊາດເລີຍ. ເອົາ ຈັ່ງໃດກະຄລິບນີ້ກະບໍ່ວົງກະຊິໄດ້ໂຈະສ່ຳນີ້ກ່ອນພີ່ນ້ອງເອີຍ. ເພາະວ່າເຮົາກະໄດ້ລົງຈາກເຮືອນນ້ອງໆເນາະ ສາວເທິງ ແລ້ວກະສາວລວດພີ່ນ້ອງເອີຍ. ກະອັບເດດວິຖີຊີວິດຂອງນ້ອງໆນີ້ແຫຼະ ເພາະວ່າເພິ່ນກະສູ້ຊີວິດແຮງ ເພິ່ນກະຫາກະມາສອງສາມມື້ ມາແຕ່ນະຄອນຫຼວງວຽງຈັນນະພີ່ນ້ອງເອີຍ. ເພິ່ນກະໄປເຮັດງານ ເຮັດງານເສີບອາຫານນີ້ແຫຼະພີ່ນ້ອງເອີຍ. ກະໄດ້ກັບມາກະເອົາເງິນມາ 2 ລ້ານກີບ ກະໃຫ້ອີ່ພໍ່ ເກັບໄວ້ພີ່ນ້ອງ ໄດ້ຊື້ເຂົ້າ ເພາະວ່າເຂົ້າຕອນນີ້ກະ ເຂົ້ານ້ອງໆກະເບິດພີ່ນ້ອງເອີຍ ກະສູ້ຊີວິດຫັ້ນແຫຼະ ເພາະວ່າເຂົ້າໃນລາວເພິ່ນວ່າຍັງແຕ່ສອບໜຶ່ງພີ່ນ້ອງເອີຍ. ໂອ້ ໜ້າສົງສານແຮງພີ່ນ້ອງເອີຍ. ແຕ່ໃນຄລິບນີ້ກະຊິໄດ້ພໍສ່ຳນີ້ກ່ອນພີ່ນ້ອງ ຄລິບໜ້າກະມາພໍ້ກັນໃໝ່ເດີພີ່ນ້ອງ FC ບາຍບາຍ.